ສະບາຍດີ ຢູ່ກັບຂ້າພະເຈົ້າ ສັນໄຊ ແລະກະຊ່ອງຊຳແບກເນາະ. ມື້ນີ້ກະເປັນມື້ໃນວັນທີ 20 ມັງກອນເນາະ ເຊິ່ງເພິ່ນຊິຈັດຈຸດພຸຂອງທຸກໆປີເປັນປົກກະຕິເນາະ ແຕ່ວ່າປີນີ້ຈຶ່ງຈະໄດ້ຖ່າຍເນາະ. ອັນນີ້ກໍຄືວິວພາບຂອງຜູ້ຄົນທີ່ມາລໍຖ້າທີ່ກຳລັງຈະຈຸດພຸເນາະ ເຊິ່ງຂ້າພະເຈົ້າກໍຊິໄດ້ຍ່າງເຂົ້າໄປໃກ້ໆເນາະ ໃຫ້ມັນໄດ້ເຫັນແຈ້ງ. ຄລິບນີ້ນີ້ຄົງຈະເຮັດໃຫ້ແບບວ່າລຳໂພງນີ້ເກືອບເພເນາະ ກໍຈະຕ້ອງໄດ້ແບບກຽມຕັດສຽງໄວ້ ແລ້ວກໍເອົາແຕ່ຄລິບພາບໃຫ້ເບິ່ງງາມໆເທົ່ານັ້ນແຫຼະກໍພໍເນາະ. ແລະມຸມຕໍ່ໄປນີ້ກໍເປັນມຸມຂອງຄົນທີ່ເຂົາມາຈຸ້ມກຽມຖ້າເບິ່ງໄວ້ແຕ່ຕອນສວຍໆພຸ້ນນະ ແລະເຂົາຊິເລີ່ມຈູດຕອນປະມານ 6 ໂມງເຄິ່ງ ເອີຍ ບໍ່ແມ່ນ 6 ໂມງເຄິ່ງເນາະ 8 ໂມງເຄິ່ງ ຜົມເວົ້າຜິດ ຂໍໂທດ. ແລະກຽມເຂົ້າໄປເບິ່ງໃກ້ໆນຳກັນນະ. ພຸຍັງບໍ່ເບິດງ່າຍເນາະ ພຸເນາະ ຍັງຈະມີມາເຕັມຢູ່. ອັນນີ້ເດົາຊື່ເດີ ຖ້າສຽງເປັນຈັ່ງໃດນັ້ນກໍຂໍອະໄພໜ້ອຍໜຶ່ງນະ. ນີ້ເນາະ ນີ້ເນາະ ຄືຈຸດທີ່ໃກ້ສຸດເລີຍ ນີ້ຄືຈຸດທີ່ໃກ້ສຸດເລີຍນີ້. ເຊິ່ງເພິ່ນບໍ່ໃຫ້ເຂົ້າໄປໃກ້ຫຼາຍເນາະ ເຊິ່ງວ່າມັນຊິເປັນອັນຕະລາຍ. ໂຄດງາມເລີຍທຸກຄົນ. ອັນນີ້ກະໃກ້ສຸດເລີຍນີ້ ໃກ້ແບບວ່າບໍ່ໄດ້ໃສ່ຜ້າປິດປາກ. ເນາະ ຕອນນີ້ກະໄດ້ຈົບໄປແລ້ວ ບັ້ງພຸທີ່ແສນງົດງາມຂອງ ສປປ ລາວ. ໂອ້ ຄວາມຮູ້ສຶກນີ້ ປານໄດ້ໄປເບິ່ງຄອນເສີດພຸ້ນແຫຼະ ສຽງຕຶມໆໆ. ເຊິ່ງພຸພວກນີ້ກະຈັດໃນຍາມຄົບຮອບເທົ່ານັ້ນແຫຼະ ຄິດເຈຍໂປຣຍປາຍນັ້ນແຫຼະນີ້ນະ ຄິດເຈຍໂປຣຍປາຍເຕັມເລີຍ. ສາວກູ້ໄພນະ. ກະຄລິບນີ້ກະຄົງຈະໄດ້ຈົບພຽງແຕ່ເທົ່ານີ້ນະ. ຖ້າມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດ Subscribe ກັບຊ່ອງຊຳແບັກ ແລ້ວໄວ້ເຈີກັນໃໝ່ນະ. ບາຍບາຍ.